ສວະກິດຈະມາຕັບປັງ ໂກສັນຍາມານັງສຸເວ. ຄວາມພຽນອັນດີງາມເປັນສິ່ງທີ່ເຮົາເຮັດແຕ່ຕ້ອງທຳ. ຜູ້ໃດຈະຮູ້ຄວາມຕາຍໃນມື້ອື່ນ? ສຸເວ ມື້ອື່ນບໍ່ຮູ້ ອາດຕະມາກໍບໍ່ຮູ້ ແມ່ອອກ. ມາເທດຢູ່ຊີ້ ເມື່ອຮອດວັດກອກໄປເລີຍກໍເສັດເລີຍເດ້ຫາ ຕາຍແລ້ວ ມໍລະນະພາບແລ້ວ. ຈະໄປເວົ້າວ່ານິບພານເດ້ ມັນຜິດສັບອີກເດ້ຫາ. ສ່ວນຫຼາຍພໍ່ແມ່ອອກເຮົາຈະເວົ້າວ່າ ພະສົງເພິ່ນມໍລະນະພາບ ເພິ່ນໄປນິບພານແລ້ວ ວ່າ ມັນບໍ່ຖືກເດີແມ່ອອກ. ມີແຕ່ພະອະລະຫັນ ປັດເຈກພຸດທະເຈົ້າ ພະພຸດທະເຈົ້າໄດ໋ ຫັ້ນນະ. ເຮົາຈະເວົ້າເປັນມໍລະນະພາບທາງລາວເຮົາ. ເອົ້າ ລຸກເຂົ້າມາມັນຊິເດິກເນາະ ກໍເວົ້າມັນບໍ່ຢາກລົງງ່າຍ. ຮອດໃສແລ້ວແມ່ອອກ? ຮອດສິນບໍລິສຸດບໍ່? ຂໍ້ທີສາມບາດນີ້ເນາະ. ຂໍ້ທີສາມນີ້ ບໍ່ເຊື່ອມຸງຄຸນຕື່ນຂ່າວ ໃຫ້ເຊື່ອກຳ ບໍ່ເຊື່ອມຸງຄຸນແມ່ອອກ. ໝາຍຄວາມວ່າ ຄືເຮົາບໍ່ຖືເລີກ ບໍ່ຖືເລີກ ບໍ່ຖືຍາມ ບໍ່ຖືຂໍ້ດີຂໍ້ຮ້າຍ ໃຫ້ເຊື່ອສະເພາະກຳທີ່ຕົນທຳນັ້ນເປັນເກນໃດ໋. ແມ່ອອກເຊື່ອຈັ່ງໃດ ສາທຸເຈົ້າ ຄູ່ມື້ນີ້? ຍັງບໍ່ຄັກບໍ່? ຍັງໄປຫາສັກກົກສັກກາກຢູ່ບໍ່? ຍັງໄປຫາຈັ່ງໃດຢູ່ບໍ່? ຍັງໄປເຊື່ອແນວອື່ນຢູ່ບໍ່? ອັນນີ້ເຊື່ອກຳທີ່ຕົນທຳນີ້ເປັນເກນເປັນຫຼັກ ຈະເປັນຄວາມຊົ່ວຄວາມດີທີ່ຕົນໄດ້ຮັບນີ້ ກໍເພາະຜົນກຳສົ່ງໃຫ້ເຮົາໃດ໋ ແມ່ອອກເອີຍ. ເພາະຜົນກຳສົ່ງໃຫ້ເຮົາ ເພາະຜົນກຳສົ່ງໃຫ້ເຮົາ ບໍ່ແມ່ນສິ່ງອື່ນເດ້ ເພາະຜົນກຳສົ່ງໃຫ້ເຮົາ. ຄືເຮົານີ້ ເພາະຜົນກຳສົ່ງເຮົາ ຈະເປັນຂໍ້ດີຂໍ້ຮ້າຍ ຄວາມດີຄວາມຊົ່ວ ບໍ່ແມ່ນສິ່ງອື່ນ ກໍເພາະຜົນກຳນີ້ສົ່ງໃຫ້ເຮົາທີ່ໃຫ້ຮັບ. ເພາະສະນັ້ນຈັ່ງວ່າເຮົານີ້ໃຫ້ເຊື່ອກຳ ບໍ່ໃຫ້ເຊື່ອມຸງຄຸນ. ທີ່ເວົ້າມາຂ້າງເທິງນັ້ນເອີ້ນວ່າ ລຽກອີກໜຶ່ງວ່າ ນີ້ເຮົາກໍບໍ່ຖືມຸງຄຸນຕື່ນຂ່າວແລ້ວ ຄຳເຊື່ອຈັ່ງຊີ້ໄດ໋ແມ່ອອກ ໃຫ້ເຊື່ອກຳນີ້ນະ. ຄືເຮົາປະຕິບັດທຳນີ້ເນາະ ເຮົາມາເຮັດຫຍັງກໍແລ້ວແຕ່ໃນວັດນີ້ນະ ເຊື່ອພະພຸດທະເຈົ້າ ເຊື່ອພະລັດຕະນະໄຕທາງພຸດທະສາສະໜາ ພະພຸດ ພະທຳ ພະສົງ ເປັນທີ່ເພິ່ງອັນສູງສຸດ. ເຊື່ອກຳ ຊິເກີດຫຍັງກໍໃຫ້ມັນເກີດ ຊິເປັນຫຍັງກໍໃຫ້ມັນເປັນໄດ໋. ເອົາປານນັ້ນເດ້ ການປະຕິບັດທຳ ເອົາຊີວິດເປັນເດີມພັນພຸ້ນໃດ໋. ອັນນີ້ຖືວ່າເຮົາເຊື່ອກຳເປັນເກນທີ່ເຮົາເຮັດເຮົາທຳເປັນຫຼັກ ບໍ່ເຊື່ອເລີກເຊື່ອຍາມ ຂໍ້ດີຂໍ້ຮ້າຍສົ່ງຜົນໃຫ້ເຮົາ. ອັນນີ້ຄືເອີ້ນວ່າບໍ່ເຊື່ອມຸງຄຸນຕື່ນຂ່າວແລ້ວ. ຂໍ້ທີສາມ ຂໍ້ທີສີ່ ບາດ ບໍ່ສະແຫວງຫາເຂດບຸນນອກພະພຸດທະສາສະໜາ. ໝາຍຄວາມວ່າເຮົາເປັນອຸບາສົກອຸບາສິກາ ຜູ້ນັບຖືພະພຸດທະສາສະໜານີ້ແມ່ອອກ ເຮົາຕ້ອງທຳບຸນສັງຄະທານ ຖວາຍທານໃຫ້ແກ່ພະພິກສຸສົງຜູ້ມີສິນ ປະຕິບັດທຳຕາມຫຼັກພະພຸດທະສາສະໜາ ຈຶ່ງໄດ້ຈັດວ່າໄດ້ບຸນໄດ້ກຸສົນອີ່ຫຼີ ແລະກໍເປັນການອຸປະຖຳບຳລຸງພະພຸດທະສາສະໜາອີກທາງໜຶ່ງ. ໂຕນີ້ຖ້າຂາດໂຕນີ້ກະພຸດທະສາສະໜາຢູ່ບໍ່ໄດ້ແມ່ອອກ. ພະພຸດທະສາສະໜາຈະໝັ້ນຄົງຖາວອນໄດ້ ຕ້ອງມີຄົນມາບວດ, ບວດແລ້ວຕ້ອງມາສຶກສາ, ສຶກສາແລ້ວຕ້ອງໄປປະຕິບັດ ປະຕິເວດ ເຜີຍແຜ່ ອຸປະຖຳ. ມັນຕ້ອງໄດ້ເດ້ນີ້ ຂາດອຸປະຖຳນີ້ກໍໄປບໍ່ລອດຄືກັນ ພຸດທະສາສະໜາ. ການໃຫ້ທານນີ້ນະ ການໃຫ້ຄືກັນ ການໃຫ້ທານ ໃຫ້ວັດຖຸສິ່ງຂອງ ຜູ້ໃຫ້ເຂົ້າຄືໃຫ້ກຳລັງ, ໃຫ້ເສື້ອຜ້າອາພອນຄືໃຫ້ຜິວພັນ ໃຫ້ວັນນະ, ໃຫ້ຍານພາຫະນະຄືໃຫ້ຄວາມສຸກ ໃຫ້ລົດໃຫ້ລາງເພິ່ນໄປຊີ້ນະ ປະວາລະນາໄວ້ ຊ່ວຍເພິ່ນໄປຫັ້ນໄປນີ້ ໃຫ້ຄວາມສຸກໃດ໋, ໃຫ້ປະທູບປະທີບ ໃຫ້ແສງສະຫວ່າງ, ໃຫ້ທີ່ຢູ່ອາໄສ ຄືໃຫ້ທຸກສິ່ງທຸກຢ່າງ, ໃຫ້ເສນາສະນະ, ຖວາຍດິນເຮັດວັດ ສ້າງກຸຕິ ຫຍັງກໍແລ້ວແຕ່ ທີ່ຜູ້ຝັກໃຝ່ຈາກທິດທັງສີ່ ເປັນຄະນະສົງກໍດີ ຫຍັງກໍແລ້ວແຕ່ເນາະ, ໃຫ້ທຳມະ ຄືໃຫ້ສິ່ງທີ່ບໍ່ຕາຍ ຄືໃຫ້ຕາມໃຫ້ ອັນນີ້ເນາະ. ເພາະສະນັ້ນກໍເປັນການອຸປະຖຳພຸດທະສາສະໜາອີກທາງໜຶ່ງ. ແຕ່ການເຮັດຫັ້ນ ປະເພນີ ພິທີຕ່າງໆ ທາງພຸດທະສາສະໜາ ກໍຕ້ອງເຮັດຕາມຫຼັກການທາງພະພຸດທະສາສະໜາເທົ່ານັ້ນ, ບໍ່ຂົນຂວາຍໄປເຮັດຕາມລັດທິສາສະໜາອື່ນ. ອັນນີ້ກໍຖືວ່າເຮົານີ້ບຳເພັນບຸນແຕ່ໃນພະພຸດທະສາສະໜາ. ສ່ວນຫຼາຍເຮັດຫຍັງມັນຢາກແຫວກໂຕໄດ໋ແມ່ອອກ ບ້ານເຮົາ ເຄິ່ງພຸດເຄິ່ງພາມຫັ້ນນະ ມັນຢາກໄປທາງພາມຫຼາຍ. ທາງບ້ານອາດຕະມາຄືກັນແມ່ອອກ. ຄັນອາດຕະມາໄປແລ້ວ ເຂົາເຈົ້າກໍເຮັດນີ້ ເຂົາເຈົ້າກໍເກງອາດຕະມາເດ້. ອາດຕະມາບັດເວົ້າໃຫ້ມັນຖືກຕ້ອງ ແຕ່ບໍ່ຖືກໃຈ. ເວົ້າມາຖືກຕ້ອງແມ່ອອກ. ບໍ່ຖືກໃຈກໍຢ່າ ເວົ້າຖືກຕ້ອງອາດຕະມາ. ຄັນເວົ້າຖືກໃຈນີ້ຍອມແຫຼະ ອາດຕະມາຍອມ. ບໍ່ຖືກເບິດທຸກຄົນໃຈ ມັນບໍ່ຄືກັນ. ແຕ່ລູກເຮົານີ້ນະ ລູກແມ່ດຽວຍັງເວົ້າໄປຄົນລະທີບ. ມັນເກີດອອກບ່ອນດຽວກັນນີ້ແຫຼະ ອອກບ່ອນດຽວກັນ ຍັງບໍ່ໄດ້ດັ່ງໃຈເຮົາ ມັນຍັງເວົ້າໄປຄົນລະທີບລະແດນເນາະ. ບັກໜຶ່ງເວົ້າໜຶ່ງ ຜູ້ໜຶ່ງເວົ້າແນວໜຶ່ງ ຜູ້ໜຶ່ງເວົ້າຮູ້ ຜູ້ໜຶ່ງຖູກໍທຳ. ເປັນລູກເທວະບຸດເທວະດາໄປລະບາດ ເປັນລູກຜີໄປແຮ່ງເວົ້າຍາກບາດ ມັນຊິຂ້າເຮົາຊ້ຳ. ອັນນີ້ຍັງເປັນຄົນລະທີບຄົນລະແດນ. ແຕ່ອາດຕະມານີ້ເວົ້າຖືກຕ້ອງແຕ່ບໍ່ຖືກໃຈ ແຕ່ບໍ່ຈັ່ງໃດກໍຢ່າ ວັນໜຶ່ງຕ້ອງເຂົາເຂົ້າໃຈ. ມື້ໃດເຂົາເຂົ້າໃຈ ມື້ນັ້ນແຫຼະ ເຂົາຊິຖືກຕ້ອງກັບເຮົານະ. ແຕ່ຕ້ອງເຮັດ ຕ້ອງທຳ ຕ້ອງປະຕິຮູບ. ປະຕິຮູບມັນແປອອກ ແປວ່າເຮັດໃຫ້ມັນເໝາະມັນຄວນ ໃຫ້ມັນດີຂຶ້ນໄດ໋ ໃຫ້ມັນດີຂຶ້ນກວ່າເກົ່າ. ຄັນປະຕິວັດລະໂຄ່ນລົ້ມເບິດ ຂຽນໃໝ່ເບິດ ກົດໝາຍຫຍັງກໍແລ້ວແຕ່ ເອີ້ນວ່າປະຕິວັດ ອັນນັ້ນໂຄ່ນລົ້ມຖິ້ມເບິດ ຍຶດຫຍັງເບິດ. ເອົາ ອັນນີ້ເນາະ ອັນນີ້ຖືວ່າ ອັນການຂົນຂວາຍກໍເຮັດຕາມລັດທິຂອງ ບໍ່ເຮັດຕາມລັດທິສາສະໜາອື່ນ ຄືເຮັດຕາມຫຼັກພຸດທະສາສະໜາເທົ່ານັ້ນ. ອັນນີ້ກໍຖືວ່າເຮົາບໍ່ສະແຫວງບຸນນອກພຸດທະສາສະໜາ. ສ່ວນຫຼາຍມັນຢາກແຫວກໂຕອອກໄປແມ່ອອກ ມັນຢາກເຂົ້າມາໂລດ ມັນເຄິ່ງພຸດເຄິ່ງພາມເຮົາເຮັດຫັ້ນນະ. ແຕ່ແມ່ອອກກໍຕ້ອງສຶກສາພຸດທະສາສະໜາ.